ພະຍາຍາມຕ່ອຍແທ້ວ່າ ສຸດທ້າຍມາມັນກະ ນີ້ ມັນ ລຽນບໍ່? ແມ່ນ ມັນແບບ ແມ່ນ ໂອ້ຍ ເພື່ອຈະໄດ້ກິນ. ເອົາ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ໃກ້ແລ້ວບໍ່? ອໍ ເພື່ອຈະໄດ້ກິນ ບໍ່ແມ່ນເປັນໝາກໄດ້ກິນ ກິນເປັນແກ່ນ. ເອີ ແກ່ນໜຶ່ງ ນຶກເຖິງສະໄໝ ບໍ່ທຳມະດາ ບູຮຳບູຮານ ອັນທີ່ພໍ່ແມ່ເຮົາທີ່ມັນເຮັດກິນ ເຂົາເຈົ້າກໍ ອັນນີ້ແຫຼະ ເອົາເກັບມາເຄາະໆ ຈັ່ງຊີ້ລະ. ອັນນີ້ເປັນໝາກກູທີ່ຜູ້ເຖົ້າເກັບມາຢູ່ໃນວັດປ່າ ຢູ່ໃນຕີນຜາເມື່ອກີ້ນີ້. ນີ້ ອໍ ຄືແກ່ນໝາກຖົ່ວເລີຍ. ສອງແກ່ນ. ເພື່ອຈະໄດ້ກິນສອງແກ່ນເລີຍ. ໃຫ້ອີ່ມກໍຕອນແລງພຸ້ນແຫຼະ. ຕ່ອຍກິນ ຕ່ອຍແຕ່ເຊົ້າຈົນແລງ. ອັນນີ້ກໍຕ້ອງເລືອກຕົວໃດທີ່ມັນເປັນຕາໃຫຍ່ໆໄດ້ ມັນເປັນຕາມັນ. ອັນນີ້ມັນກໍມີຄວາມສ່ຽງຄືກັນ ຖ້າຕ່ອຍເຂົ້າມາແລ້ວກໍຕອດ ກໍຄືບໍ່ມີແກ່ນກໍບໍ່ໄດ້ກິນອີກເດ້. ຊີວິດເຮົານີ້ຍ່ອມມີຄວາມສ່ຽງຄືກັນ ບາງເທື່ອນີ້ເຮົາຕ່ອຍໆໆໆ ຈົນເມື່ອຍ ຕ່ອຍອອກມາປຶບ ມັນກໍຕອດ. ຊີວິດເຮົາຄືກັນນີ້ ກວ່າຊິເຮົາເຮັດບາງຢ່າງ ມັນກໍມີຄວາມສ່ຽງຄືກັນ ບໍ່ແມ່ນວ່າຊິເຮັດແລ້ວລະໄດ້ຜົນທັນທີເລີຍ. ບາງຢ່າງຕ້ອງພະຍາຍາມ ພະຍາຍາມໄປ ສຸດທ້າຍມາຍັງສູນເປົ່າຫັ້ນນະ ແຕ່ກໍບໍ່ທໍ້ ຕ່ອຍຕໍ່ໄປ. ຕ່ອຍຕໍ່ໄປ ຈະເປັນຕາແບບນີ້. ນີ້ ໂອ້ ອອກງ່າຍແທ້ນີ້ ຜູ້ຊ່ຽວຊານແລ້ວເດນີ້ ຕ່ອຍດົນແລ້ວຊ່ຽວຊານໂລດນີ້. ນີ້ ເມັດນ້ອຍອັນນີ້ ນີ້ ອັນນີ້ເຫັນບໍ່ ກະຕອດ ອັນນີ້ ນີ້ ໂຕນີ້ກະຕອດນີ້. ຖ້າສົມມຸດວ່າຄົນຜູ້ໂຊກຮ້າຍເນາະ ໃຊ້ເວລາພະຍາຍາມເອົາແທ້ເອົາວ່າ ສຸດທ້າຍມາກໍເຫັນຕາກະຕອດຈັ່ງຊີ້ ກໍຕ້ອງດີ້ນຮົນຕໍ່ໄປ. ອົດບໍ່ໄດ້ກິນ. ເອີ ຖ້າຜູ້ໂຊກດີຕ່ອຍມາປຶບ ມັນກໍມີແກ່ນເລີຍ. ນີ້ກໍຈະມີບໍ່ໄດ້. ໂອ້ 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 ລະວັງນິ້ວໂປ້. ນີ້ກະຕອດອີກລະ. ອໍ ເປັນກະຕອດແບບນີ້ ສະແດງວ່າບໍ່ມີ. ບໍ່ມີ. ອັນນີ້ບົ່ງບອກເຖິງວ່າ ຄວາມພະຍາຍາມກໍບໍ່ແມ່ນວ່າຊິສຳເລັດສະເໝີໄປ ຖ້າພະຍາຍາມຜິດທີ່. ເຄີຍເຊື່ອວ່າຄວາມພະຍາຍາມຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນ. ຈິງໆບໍ່ແມ່ນ. ຄັນຖ້າສິ່ງທີ່ມັນບໍ່ແມ່ນຫັ້ນນະ ຕໍ່ໃຫ້ເຈົ້າພະຍາຍາມແທບຕາຍ ມັນກໍບໍ່ແມ່ນຢູ່ດີ. ປຽບສະເໝືອນໂຕນີ້